ພໍ່ຂອງນ້ອງນີ້ເປັນຫຍັງ? ເປັນບ້າໝູນີ້ແຫຼະ. ຕົວຢ່າງວ່າລາວໄປແຖວຫ້ວຍແຖວທົ່ງນາ ມີນ້ຳ ລາວເປັນແບບນີ້ ອັນຕະລາຍບໍ່? ອັນຕະລາຍ ເຄີຍເປັນແລ້ວເທື່ອໜຶ່ງ. ແຕ່ວ່າມີຄົນເຫັນ. ແມ່ນ. ອໍ ອີ່ຕົນແຮງສ່ຳໃດເນາະ? ອີ່ຕົນແຮງສ່ຳບໍ່ຢາກໃຫ້ພໍ່ແມ່ເຮັດວຽກນຳ ແຕ່ວ່າພໍ່ແມ່ກໍອີ່ຕົນ. ບັດເອື້ອຍເດ ລາວເຮັດຫຍັງແດ່ເອື້ອຍ? ເອື້ອຍກໍນອນນັ້ນແຫຼະ. ບໍ່ສະບາຍເລີຍ? ແມ່ນ. ລາວເປັນຫຼາຍມື້ແລ້ວບໍ່? ເປັນ 3 ປີແລ້ວ ບໍ່ແມ່ນ ແມ່ນແຫຼະ 3 ປີແລ້ວ. ເປັນ 3 ປີແລ້ວ? ແມ່ນ ແຕ່ວ່າບໍ່ມີເງິນໄປປິ່ນປົວ. ບໍ່ຈັກຊິວ່າແລ້ວພີ່ນ້ອງ. ກິນ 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 ກິນເຂົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ ສູ້ໆ. ຄິດຫຍັງຕອນນີ້ ຕອນນ້ຳຕາໄຫຼ ນ້ອງຄິດຫຍັງ? ຄິດອີ່ຕົນພໍ່ແມ່ນະ. ອີ່ຕົນ ຕົນພໍ່ແມ່ແລ້ວກໍເອື້ອຍ. ຢາກປົວ ແຕ່ວ່າບໍ່ມີເງິນ. ເຮັດວຽກນີ້ໄດ້ຢູ່ ເຮັດວຽກນຳນ້ອງເພິ່ນ ເຮັດວຽກຄົນດຽວກໍໄດ້ເນາະ ສູ້ໄດ້. ບໍ່ຢາກໃຫ້ພໍ່ແມ່ເພິ່ນເຮັດວຽກນະ ແຕ່ວ່າພໍ່ແມ່ເພິ່ນກໍໄປ ແຕ່ວ່າເຮັດວຽກໜັກບໍ່ໄດ້ພີ່ນ້ອງເນາະ. ຕ້ອງເອົາກິນ ກິນນະ ກິນເຂົ້າກັບນ້ຳຕາເລີຍພີ່ນ້ອງນະ. ກິນ ນ້ຳຕາໄຫຼ. ໃຫ້ພໍ່ເພິ່ນໃສ່ກໍໄດ້. ໂອເຄ ແກະ ເອົາ 10 ຫໍ່ ແບ່ງ. ຂອບໃຈເດີ. ໂດຍ ຂອບໃຈຫຼາຍໆເດີແມ່ພິມ ທີ່ເອັນດູເມດຕາສົງສານນ້ອງ. ໂດຍ ຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ຂໍໃຫ້ເຮັດວຽກການງານໃຫ້ຜົນສຳເລັດ. ໂດຍ ຂໍໃຫ້ອາຍຸຍືນຍາວ ລ່ຳລວຍນະ. ສາທຸ. ໂດຍ ມີແຕ່ວ່າບ່າວເຈັບຊິເອົາເງິນໃຫ້ເດີ. ອັນນີ້ກໍເປັນເງິນຂອງບ່າວເຈັບເອງຫັ້ນແຫຼະ ໃຫ້ນ້ອງໄປຊື້ເຂົ້າໂລກິນກໍໄດ້. ບໍ່ຮູ້ວ່າມັນໄດ້ເທົ່າໃດ ບ່າວເຈັບກໍບໍ່ຮູ້ ມີແຕ່ວ່າໃຫ້ນ້ອງໄປຊື້ເດີ. ໂດຍ ໂດຍ ຂອບໃຈເດີ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາກັບທີມງານກັບບ່າວຕູນຄືເກົ່າພີ່ນ້ອງເນາະ. ໂດຍ ສະບາຍດີເດີ ສະບາຍດີ. ມື້ນີ້ກໍທີມງານເຮົາມາກໍຕາມຄຳຂໍ ເພາະວ່າບ່າວເຈັບມີໝູ່ຢູ່ທີ່ບ້ານນາຮັງເນາະ ເມືອງທ່າແຕງ ແຂວງເຊກອງ ເພິ່ນແນະນຳໃຫ້ໄປຫານ້ອງຄົນໜຶ່ງ ເຊິ່ງເພິ່ນເປັນຄົນທຸກຍາກກໍວ່າໄດ້ພີ່ນ້ອງເນາະ ເພາະວ່ານ້ອງເພິ່ນເປັນເສົາຫຼັກຂອງຄອບຄົວກໍວ່າໄດ້ ເພາະວ່າພໍ່ກໍບໍ່ສົມບູນແບບ ແມ່ກໍບໍ່ສະບາຍ ເອື້ອຍກໍບໍ່ສະບາຍຄືກັນເນາະ. ມີແຕ່ວ່ານ້ອງເພິ່ນເປັນເສົາຫຼັກ ສ່ວນອ້າຍຂອງນ້ອງກໍໄປທຳງານຫາເງິນ ແລ້ວກໍສົ່ງມາດົນໆເທື່ອ. ລາຍລະອຽດເຮົາກໍບໍ່ຮູ້ເນາະ ມີແຕ່ວ່າເຮົາໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ໄປ ໄປຫານ້ອງເພິ່ນເລີຍ. ໄປເນາະ ບ່າວຕູນຊິພາໄປ. ບ່າວຕູນລາວໄດ້ຖ່າຍແລ້ວເມື່ອກີ້ພີ່ນ້ອງເນາະ ແລ້ວບ່າວເຈັບກໍຊິຂຶ້ນໄປຄືກັນ. ຂໍອະນຸຍາດເດີ. ໂທ້ ເຮືອນຊານຂອງນ້ອງ ໄປພີ່ນ້ອງເນາະ. ສະບາຍດີເນາະ. ໂດຍ ສະບາຍດີ. ເນາະ ເຮັດຫຍັງຢູ່? ເຮັດກິນ ຕຳແຈ່ວ. ປົກກະຕິແຕ່ລະມື້ກໍນ້ອງກິນແບບນີ້ບໍ່? ແມ່ນ. ຂໍອະນຸຍາດຖາມແດ່ ນ້ອງຊື່ຫຍັງ? ຊື່ບອງ. ໂດຍ ອາຍຸຈັກປີ? ອາຍຸ 19 ປີ. 19 ປີ. ໂດຍ ຢູ່ເຮືອນນີ້ຈັກຄົນເນາະ? ຫ້າຄົນ. ຫ້າຄົນ ມີ ພໍ່ ແມ່ ອ້າຍ ເອື້ອຍ ອ້າຍ ເອື້ອຍ ແລ້ວກໍນ້ອງເນາະ. ນ້ອງເປັນຄົນລູກຫຼ້າບໍ່? ແມ່ນ. ສຸດທ້ອງເນາະ. ນີ້ກຳລັງໜຶ້ງເຂົ້າເນາະ. ນ້ອງຊິເຮັດກິນ ກິນເພນນີ້? ແມ່ນ. ເອົາ ກິນ ກິນ ເຮັດກິນເນາະ ເຮັດໂລດ ຕາມອັດທະຍາໄສ. ປອກ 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 ເອື້ອຍຕຽງເພິ່ນເວົ້າແລ້ວ ທາງໃຕ້ເຮົາມີແຕ່ກິນແຈ່ວພີ່ນ້ອງເນາະ ຈະວ່າກັນ. ນີ້ເຮືອນນ້ອງບໍ່ນີ້? ຮູ້ສຶກວ່ານ້ອຍພີ່ນ້ອງເນາະ ບໍ່ຮູ້ວ່າບ່ອນນອນໃຜ ບ່ອນນອນໃຜ ນ້ອຍເລີຍ ນອນຕິດກັນ. ເອົາ ນັ່ງນະ. ເຮືອນນີ້ຈັກປີແລ້ວເນາະ? 5 ປີ. 5 ປີ 4-5 ປີເນາະ. ມາ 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 ອ່ະ ຮຽບຮ້ອຍແລ້ວ ແລ້ວ ແລ້ວ ພໍດີມາເຈີຕອນນ້ອງຕຳໝາກເຜັດແລ້ວພີ່ນ້ອງນະ. ກໍຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່ານ້ອງເພິ່ນກິນຈັ່ງໃດນະ. ກິນ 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 ໄດ້ແລ້ວ ໄດ້ແລ້ວ ໝົດແລ້ວ ກິນ. ເຂົ້າໝົດແລ້ວ ເຂົ້າເບິດແລ້ວ. ລໍຖ້າອັນນີ້ສຸກຊະ ລໍກັນພີ່ນ້ອງເນາະ. ແຕ່ພໍ່ແມ່ຂອງນ້ອງໄປໃສ? ໄປສວນ. ໄປສວນເນາະ. ອ້າຍເດ? ອ້າຍໄປຮັບຈ້າງ. ໄປຮັບຈ້າງ ໄປຮັບຈ້າງເນາະ. ອັນເອື້ອຍເດ? ນອນເຈັບຢູ່. ອໍ ເອື້ອຍບໍ່ສະບາຍ. ແມ່ນ. ໄດ້ຍິນຂ່າວວ່ານ້ອງ ພໍ່ຂອງນ້ອງນີ້ເປັນຫຍັງ? ເປັນບ້າໝູນີ້ແຫຼະ. ບ້າໝູ. ແມ່ນ. ອໍ ເຮັດວຽກນີ້ໄປຢູ່ ແຕ່ວ່າເຮັດຫຼາຍບໍ່ໄດ້ແມ່ນບໍ່? ແມ່ນ. ບັດແມ່ເດ? ແມ່ຄືກັນ ເຖົ້າແລ້ວ. ເຖົ້າແລ້ວ ບໍ່ສະບາຍຄືກັນ. ແມ່ນ. ວ່າເຮັດວຽກນີ້ໄດ້ ແຕ່ວ່າເຮັດໜັກບໍ່ໄດ້ເນາະ. ໂດຍ. ແຕ່ປົກກະຕິນີ້ນ້ອງເປັນຄົນເຮັດທຸກຢ່າງແມ່ນບໍ່? ແມ່ນ ເຮັດເປັນ ດູແລພໍ່ແມ່ເນາະ. ແບບຄືວ່າຮັບພາລະຄອບຄົວນີ້ຄືນ້ອງ. ອາຍຸ 19 ປີເນາະ ແມ່ນບໍ່? ແມ່ນ. ຮັບພາລະທຸກຢ່າງເລີຍພີ່ນ້ອງເນາະ. ເປັນຫຍັງຄືວ່າພໍ່ເປັນແບບນັ້ນ ເປັນເຫິງແລ້ວບໍ່? ເຫິງແລ້ວ ແຕ່ປີ 2006. ອໍ ຮູ້ວ່າສາເຫດນີ້ເກີດມາເພາະຫຍັງ ມັນເປັນແບບນັ້ນ? ຍ້ອນວ່າຂ້າງົວເຫຼືອມນີ້ແຫຼະ. ມັນຊິກ່ຽວຫຍັງກັບຂ້າງົວເຫຼືອມ? ກ່ຽວແຫຼະ ກ່ຽວແຕ່ສະໄໝປູ່ຍ່າເພິ່ນບອກ. ອໍ ມັນເປັນຄວາມເຊື່ອແມ່ນບໍ່? ແມ່ນ. ອໍ ສະແດງວ່ານ້ອງເປັນເສົາຫຼັກຂອງຄອບຄົວນີ້. ອ້າຍນີ້ໄປເຮັດວຽກ ລາວໄດ້ສົ່ງເງິນມາໃຫ້ບໍ່? ສົ່ງຢູ່ ແຕ່ວ່າບໍ່ຫຼາຍ ເງິນເດືອນບໍ່ຫຼາຍ ມີແຕ່ເດືອນລ້ານປາຍ. ອໍ ບໍ່ກຸ້ມຊ້ຳ. ບັດເຂົ້ານ້ຳຕຳປາເດ ກຸ້ມກິນຢູ່ບໍ່? ກໍບໍ່ກຸ້ມ. ຕອນນີ້ເຂົ້າຍັງມີຢູ່ບໍ່? ບໍ່. ເບິດລະ? ໝົດ. ຫາຫຍັງກິນບັດນີ້? ເຂົ້າເບິດແລ້ວພີ່ນ້ອງ. ໂອ້ ຮູ້ສຶກອີ່ຕົນຢູ່ບໍ່ ພໍ່ແມ່ກໍເປັນແບບນີ້? ກໍອີ່ຕົນ ແຕ່ວ່າເຮັດຫຍັງບໍ່ໄດ້. ແຕ່ວ່ານ້ອງເປັນຄົນເຮັດທຸກຢ່າງວ່າຊັ້ນຊະ. ໂດຍ ເມື່ອຍບໍ່? ເຮັດວຽກນີ້ເມື່ອຍບໍ່? ເມື່ອຍ. ເມື່ອຍ ແຕ່ກໍສູ້ເນາະ. ໂດຍ. ເຮືອນນ້ອຍໆ ພີ່ນ້ອງເອີຍ ຢູ່ກັນຫ້າຄົນ ຕອນນີ້ຢູ່ສີ່ຄົນ ພີ່ນ້ອງເນາະ ເພາະວ່າພີ່ຊາຍໄປທຳງານຫາເງິນ. ລາວສົ່ງເງິນນີ້ດົນໆເທື່ອ ຫຼືວ່າສົ່ງຕະຫຼອດ? ດົນໆເທື່ອ. ດົນໆເທື່ອເນາະ ເພາະວ່າອ້າຍກໍເປັນໄວລຸ້ນບໍ? ແມ່ນ. ໄປທຳງານຫາເງິນ. ປົກກະຕິກໍນ້ອງເຮັດວຽກຫຍັງແຕ່ລະມື້? ໄປຮັບຈ້າງ. ໄປຮັບຈ້າງ ໄດ້ຫຼາຍບໍ່? ພໍໄດ້ຢູ່. ວັນໜຶ່ງເທົ່າໃດ? 120,000. 120,000 ອໍ ປະມານຢູ່ຈັກບາດບໍ່ຕູ? 200 ບາດຕໍ່ວັນ ແລ້ວກໍມາຊື້ເຂົ້າຊື້ນ້ຳໃຫ້ພໍ່ແມ່ກິນແມ່ນບໍ່? ແມ່ນ. ກໍເບິດໄປ ຫາເຊົ້າກິນຄ່ຳ ພີ່ນ້ອງ. ໂອເຄ ມີແຕ່ວ່າລໍຖ້າເຂົ້ານ້ອງເພິ່ນສຸກກ່ອນ ແລ້ວຊິເບິ່ງນ້ອງເພິ່ນກິນເຂົ້າກ່ອນ ພີ່ນ້ອງເນາະ. ເນາະ ອີ່ຕົນພໍ່ແມ່ຢູ່ບໍ່? ກໍອີ່ຕົນ. ອີ່ຕົນແຮງສ່ຳໃດເນາະ? ອີ່ຕົນແຮງສ່ຳບໍ່ຢາກໃຫ້ພໍ່ແມ່ເຮັດວຽກນຳ ແຕ່ວ່າພໍ່ແມ່ກໍອີ່ຕົນ. ພໍດີພໍ່ແມ່ກໍໄປເຮັດວຽກຄືກັນເນາະ. ແມ່ນ ແຕ່ວ່າເຮັດວຽກຫຍັງບໍ່ໄດ້ ເຮັດວຽກໜັກບໍ່ໄດ້. ບັດເອື້ອຍເດ ລາວເຮັດຫຍັງແດ່ເອື້ອຍ? ເອື້ອຍກໍນອນ. ບໍ່ສະບາຍເລີຍ? ແມ່ນ. ລາວເປັນຫຼາຍມື້ແລ້ວບໍ່? ເປັນ 3 ປີແລ້ວ ບໍ່ແມ່ນ 3 ປີ ແມ່ນແຫຼະ 3 ປີແລ້ວ. ເປັນ 3 ປີແລ້ວ? ແມ່ນ ແຕ່ວ່າບໍ່ມີເງິນໄປປິ່ນປົວ ມີແຕ່ນອນເຈັບນີ້ນະ. ລາວເປັນພະຍາດຫຍັງກະ? ພະຍາດມົດລູກນະ. ມົດລູກຜູ້ຍິງນີ້? ແມ່ນ. ອໍ ເຮົາກໍບໍ່ຮູ້ ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງ ເປັນພະຍາດມົດລູກ ບໍ່ຮູ້ວ່າຊິແກ້ໄຂຈັ່ງໃດ ເພາະວ່ານ້ອງກໍບໍ່ມີເງິນ ບໍ່ເຈັບກໍບໍ່ຮູ້ເນາະ. ແຕ່ວ່າໃຫ້ພໍ່ແມ່ພີ່ນ້ອງນີ້ແມ່ນໃຫ້ຄວາມຮູ້ໃຫ້ບ່າວເຈັບແດ່ ບ່າວເຈັບຊິອ່ານ ແລ້ວກໍໄປແນະນຳໃຫ້ນ້ອງເພິ່ນ ພີ່ນ້ອງເນາະ. ນ້ອງເພິ່ນວ່າບໍ່ຢາກໃຫ້ພໍ່ແມ່ເຮັດວຽກ ເພາະວ່າພໍ່ເພິ່ນກໍຄືວ່າຫັ້ນແຫຼະ ພໍ່ເປັນພະຍາດນີ້ຕອນໃດຮູ້ບໍ່? ມັນເປັນໄລຍະເວລາໃດ? ແບບວ່າມັນເປັນບາງມື້ຫັ້ນນະ ບາງມື້ກໍເປັນ ບາງມື້ກໍບໍ່. ມັນເປັນຊັກບໍ່ແບບນັ້ນ? ແມ່ນ ເປັນຊັກຈົນເປັນລົມ. ກໍບາງທີ ເອົ້າ ບາງທີລາວໄປເຮັດວຽກ ລາວເຮັດວຽກ ບາງທີຊັກຢູ່ຫັ້ນເດ້ ຊິແກ້ໄຂຈັ່ງໃດ ຢູ່ປ່າ? ກໍເບິ່ງຫັ້ນແຫຼະ ເຮັດຫຍັງບໍ່ໄດ້. ອໍ ມັນເຊົາເອງ? ແມ່ນ ເຊົາເອງ. ຕົວຢ່າງວ່າລາວໄປແຖວຫ້ວຍ ແຖວທົ່ງນາ ມີນ້ຳ ລາວເປັນແບບນີ້ ອັນຕະລາຍບໍ່? ອັນຕະລາຍ ເຄີຍເປັນແລ້ວເທື່ອໜຶ່ງ. ແຕ່ວ່າມີຄົນເຫັນ? ແມ່ນ. ອໍ ເພາະວ່າທາງບ້ານບ່າວເຈັບແຕ່ກ່ອນເຄີຍເດັກນ້ອຍນະ ລາວກໍເປັນ ພໍດີໄປຫຼິ້ນນ້ຳ ບາດນີ້ໄປຫຼິ້ນນ້ຳລາວກໍເປັນ ເດັກນ້ອຍກໍມີ ຜູ້ໃຫຍ່ກໍມີ ລາວເປັນນີ້ບໍ່ລອດເລີຍ ແນວໃດກໍແລ້ວແຕ່ ບໍ່ຢາກໃຫ້ພໍ່ໄປແຖວນ້ຳຫັ້ນນະ ແຖວຫ້ວຍ ມັນເປັນແບບວ່າຫາຍໃຈໃນ ແບບເວລາເຮົາຫາຍໃຈມັນກໍຊິນ້ຳເຂົ້າເດ້ ອັນຕະລາຍໄດ໋ພີ່ນ້ອງເນາະ. ກໍບໍ່ຮູ້ວ່າປົວໄດ້ບໍ່? ບໍ່ໄດ້ ບໍ່ຈັກຄືກັນ ແຕ່ວ່າເຮົາບໍ່ມີເງິນ. ອໍ ຄັນມີເງິນຫັ້ນປົວໄດ້ຢູ່. ບໍ່ມີເງິນ. ເຮືອນຊານກໍໄດ້ ທີ່ຈິງນະພີ່ນ້ອງ ນ້ອງຫັ້ນຄອບຄົວມີ ຄັນຊິວ່າກໍມີພໍ່ມີແມ່ ມີອ້າຍມີເອື້ອຍ ຄົບ ຄັນຊິວ່າກໍສົມບູນ ແຕ່ວ່າມັນກໍຄືບໍ່ສົມບູນພີ່ນ້ອງເນາະ ກໍຄືພໍ່ ຄືຮູ້ຫັ້ນນະ ຂໍໂທດເດີ ເປັນບ້າໝູ ແມ່ກໍບໍ່ສະບາຍ ເອື້ອຍກໍໄປໃສບໍ່ໄດ້ ມີແຕ່ນອນ ແລ້ວກໍລູກກໍເປັນມາກໍ 3 ປີແລ້ວ ນ້ອງເພິ່ນວ່າ ມີແຕ່ອ້າຍ ແລ້ວກໍກັບນ້ອງເພິ່ນນີ້ເຮັດວຽກເນາະ. ອ້າຍເພິ່ນກໍໄປທຳງານ ເດືອນໜຶ່ງກໍລ້ານປາຍ ດົນໆ ຈັ່ງສົ່ງເງິນມາໃຫ້. ແຕ່ວ່ານ້ອງເປັນເສົາຫຼັກວ່າຊັ້ນຊະ ໄປເຮັດວຽກໄປທຳງານ. ແຕ່ວ່າມື້ນີ້ນີ້ຕ້ອງຂໍໂທດໄປກ່ອນພີ່ນ້ອງເນາະ ເພາະວ່າບ່າວເຈັບກັບບ່າວຕູນນີ້ນັດນ້ອງເພິ່ນໄວ້ ບໍ່ໃຫ້ນ້ອງເພິ່ນໄປ ເພາະວ່າເຮົາຢາກມາ ທາງໝູ່ ທາງສູ່ກັນ ເຮົາມາຖ່າຍທອດຊີວິດນ້ອງນະ. ຕ້ອງຂໍໂທດຂໍອະໄພຫຼາຍໆນະ ນ້ອງກໍບໍ່ມີລາຍໄດ້ມື້ນີ້ເນາະ ກໍຢ່າວ່າກັນພີ່ນ້ອງເນາະ. ວ່າໝູ່ຂອງບ່າວເຈັບນີ້ບອກ ແລ້ວກໍໃຫ້ໝູ່ເພິ່ນມານັດນ້ອງ ບໍ່ໃຫ້ໄປໃສນະ ພີ່ນ້ອງນະ. ເມື່ອຍບໍ່ເຮັດວຽກ ເພາະວ່າເປັນເສົາຫຼັກຄອບຄົວ ເມື່ອຍບໍ່? ເມື່ອຍ ແຕ່ວ່າບໍ່ທໍ້ນະ. ບໍ່ທໍ້ເນາະ ຕ້ອງສູ້ເນາະ ຄັນບໍ່ສູ້ກໍພໍ່ແມ່ກໍບໍ່ໄດ້ກິນພີ່ນ້ອງ. ແມ່ນ. ອີ່ຕົນພີ່ນ້ອງ ທຳອິດກໍບໍ່ຢາກເຊື່ອວ່າມັນເປັນເລື່ອງຈິງນະ ບໍ່ເຊື່ອ ໝູ່ແນະນຳມາ ບັດມາເຫັນຕົວຈິງແລ້ວ ອໍ ຮູ້ສຶກວ່າຄັນຊິທຽບກັບນ້ອງເດີມ ນ້ອງເດີມກໍໜັກຄືກັນ ບໍ່ມີພໍ່ບໍ່ມີແມ່ ອັນນີ້ມີພໍ່ມີແມ່ ແຕ່ວ່າກໍ ລາວກໍຍັງວ່າໃຄແນ່ມີພໍ່ມີແມ່ ແຕ່ວ່າດູແລພໍ່ແມ່ກໍທຸກຍາກລຳບາກຫຼາຍພີ່ນ້ອງເນາະ. ທຽບກັບນ້ອງສາລີ ທຽບກັບນ້ອງສາລີ ນ້ອງສາລີກໍມີປູ່ຍ່າກໍເຮັດວຽກໄດ້ຢູ່ໜ້ອຍໜຶ່ງ ແຕ່ວ່ານີ້ນີ້ ພໍ່ກໍເປັນອັນນີ້ນະ ເອື້ອຍກໍເປັນແບບນີ້ ມີແຕ່ເພິ່ນຄົນດຽວຕອນນີ້ນະ ນະເວລານີ້ນີ້ ນ້ອງບອງນະ ເປັນເສົາຫຼັກ. ບໍ່ຕິແລ້ວພີ່ນ້ອງ ເລືອກເກີດບໍ່ໄດ້. ແມ່ນ ມີຜູ້ດຽວໃນປັດຈຸບັນນີ້. ແມ່ນ ນ້ອງເພິ່ນເລືອກເກີດບໍ່ໄດ້ ເກີດມາກໍຄອບຄົວທຸກຍາກ ແລ້ວຍັງໄປເຈີແບບນີ້ພີ່ນ້ອງເນາະ. ບ່າວເຈັບເຊື່ອວ່າທຸກຄົນຄົງໄດ້ເຈີແບບນີ້ຫັ້ນນະ. ເປັນກຳລັງໃຈໃຫ້ເດີ. ໂດຍ ຂອບໃຈ. ອ້າຍກໍບໍ່ຈັກຊິວ່າເລີຍພີ່ນ້ອງເນາະ. ມີແຕ່ວ່າໃຫ້ນ້ອງເບິ່ງເຂົ້າວ່າສຸກແລ້ວບໍ່ ວ່າຊັ້ນນະ. ຕົ້ນແຮງ ເວົ້າແລ້ວກໍນ້ຳຕາຊຶມ ຄືວ່າຊີວິດຄົນເຮົາເນາະ. ລຳບາກເນາະພີ່ນ້ອງເນາະ. ນ້ອງກະດູແລພໍ່ແມ່ເອື້ອຍນະ ຕົນຮູ້ສຶກທຸກຍາກລຳບາກ. ນ້ອງຮູ້ສຶກຈັ່ງໃດ ແບບວ່າເປັນແບບນີ້ນະ ຄອບຄົວແບບເຈີມາແບບນີ້ແລ້ວ ຮູ້ສຶກຈັ່ງໃດ? ຮູ້ສຶກເສຍໃຈ. ເສຍໃຈ. ເປັນຫຍັງຄືເສຍໃຈ? ຊິຕ້ອງເກີດມາຄອບຄົວທຸກຍາກ ພໍ່ກໍເປັນແບບນັ້ນ ແຕ່ວ່າບໍ່ເຄີຍຄິດຊິຖິ້ມຄອບຄົວໄປໃສ. ຄວາມໝາຍທີ່ນ້ອງເວົ້າກໍຄື ເສຍໃຈແລ້ວທີ່ໄດ້ເກີດແບບວ່າທຸກຍາກຫັ້ນນະ ແຕ່ວ່າຍັງມາເຈີອີກແບບນີ້ ພໍ່ກໍເປັນແບບນີ້ ແມ່ກໍແບບນີ້ ພີ່ສາວກໍເປັນແບບນີ້ເນາະ ແຕ່ກໍບໍ່ຄິດຊິຖິ້ມຊິປະພີ່ນ້ອງເນາະ. ແມ່ນ ນ້ອງກໍເພິ່ນເປັນເສົາຫຼັກຂອງຄອບຄົວວ່າຊັ້ນຊະ. ກະຖ້າທຽບໃສ່ຄອບຄົວອື່ນ ນ້ອງຮູ້ສຶກເສຍໃຈຫຼາຍ ເພາະວ່າຄອບຄົວອື່ນກໍໂອເຄຢູ່ ກໍມາເປັນຄອບຄົວນ້ອງ ບາດເຈັບກໍບໍ່ຈັກຊິວ່າແຫຼະພີ່ນ້ອງ ຕົນເນາະ ແຕ່ວ່າກໍເຮັດຫຍັງບໍ່ໄດ້ພີ່ນ້ອງເນາະ. ຕົວຢ່າງວ່າມີເງິນໄປປົວພໍ່ໄດ້ບໍ່? ໄດ້ບໍ່ ຄິດວ່າ? ແລ້ວກໍໄປປົວພີ່ສາວອີກ ເຊົາບໍ່ ຄິດວ່າຄັນມີເງິນ? ບາງທີກໍຊິເຊົາ ແຕ່ວ່າເຮົາຫັ້ນມີເງິນຊື້ເຂົ້າກິນ. ຄັນມີເງິນຍາມໃດຈະຊື້ເຂົ້າກິນ ກໍເລີຍບໍ່ມີເງິນແບບໄປປົວ. ແມ່ນ. ໂອເຄ ພີ່ນ້ອງເນາະ ນ້ອງເພິ່ນກະກຳລັງລ້າງຖ້ວຍນະ ເຂົ້າສຸກແລ້ວພີ່ນ້ອງ ແຕ່ວ່າ ໄປເບິ່ງນຳກັນວ່ານ້ອງເພິ່ນຊິກິນແບບໃດໃນແຕ່ລະມື້ເນາະ. ບ່າວເຈັບກໍຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນພີ່ນ້ອງເນາະ ວ່າເຂົ້ານ້ອງກໍສຸກແລ້ວ ເປັນຕົ້ນເດີພີ່ນ້ອງ. ຖ້າເປັນຜູ້ຊາຍກໍໂອເຄ ກໍໄດ້ພີ່ນ້ອງເນາະ ແຕ່ວ່າເປັນຜູ້ຍິງ ໂອ້ຍ ຮັບພາລະທຸກຢ່າງ ພໍ່ແມ່ ພີ່ສາວ ພໍ່ແມ່ເພິ່ນກໍໄປເຮັດວຽກຢູ່ ແຕ່ວ່າກໍຄືວ່າຫັ້ນລະ ພໍ່ກໍເປັນແບບນັ້ນ ເຮັດໜັກບໍ່ໄດ້ພີ່ນ້ອງເນາະ ແມ່ເພິ່ນກໍບໍ່ສະບາຍ. ສ່ວນພີ່ສາວບໍ່ເວົ້າເລີຍພີ່ນ້ອງ ພັກ 3 ປີແລ້ວພີ່ນ້ອງ ບໍ່ໄດ້ເຮັດວຽກເຮັດງານເລີຍ ບໍ່ສະບາຍພີ່ນ້ອງ. ຮ້ອນບໍ່? ໂອເຄ ມາ ມາຕິດຕາມວິຖີຊີວິດຂອງນ້ອງກັນນະ. ພໍດີກິນນຳຄາບແລງເລີຍເນາະ. ຄາບແລງເລີຍ ເຮົາຊິຕັກເບິດເລີຍບໍ່? ບໍ່ ສ່ຳກິນເນາະ. ໃສ່ກະຕິບ ຕິບເຂົ້າ. ໂອເຄ ເອົາ ນ້ອງຕັກເຂົ້າໄປນຳ. ຈັກຊິວ່າເລີຍພີ່ນ້ອງ ຄອບຄົວກໍໄດ້ ມີແຕ່ຄົນທຸກຄົນຍາກພີ່ນ້ອງເອີຍນະ. ແຕ່ວ່າຄົນລະແບບວ່າຊັ້ນຊະ ທຸກຍາກຄົນລະແບບ ທຸກນີ້ເຈີເຫດການແບບນີ້ ອັນນີ້ທຸກແບບນີ້ ນ້ອງເດີມເປັນແບບນີ້ ນ້ອງສາລີເປັນແບບນີ້ ແຕ່ວ່ານ້ອງບອງນີ້ເປັນແບບນີ້ພີ່ນ້ອງເນາະ. ຄືນ້ອງບອງນີ້ ພໍ່ແມ່ນີ້ກໍຊິວ່າເຂົາບໍ່ສົມບູນແບບວ່າຊັ້ນຊະ ແຕ່ນ້ອງເພິ່ນສູ້ພີ່ນ້ອງນະ ສູ້ເພື່ອພໍ່ແມ່ ທຳງານວັນລະ 200 ພໍດີ 200 ບາດເລີຍ ເງິນລາວກໍ 120,000 ກີບພີ່ນ້ອງເນາະ. ໂອເຄ ມາພີ່ນ້ອງເນາະ ກິນເຂົ້າ ກິນເຂົ້າຈ້ຳແຈ່ວນະ. ມາເດີ ກິນເຂົ້າເດີ. ໂດຍ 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 ກິນ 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 ກິນເຂົ້າກັບແຈ່ວພີ່ນ້ອງເນາະ. ນີ້ພີ່ນ້ອງ ປົກກະຕິນ້ອງກິນເຂົ້າແບບນີ້ບໍ່? ປົກກະຕິກໍນ້ອງກິນເຂົ້າແບບນີ້ຕະຫຼອດບໍ່? ກິນກັບແຈ່ວບໍ່? ກິນຕະຫຼອດ. ເຄີຍແບບວ່າກິນອາຫານແຊບໆນີ້ເຄີຍບໍ່? ບໍ່ເຄີຍເລີຍ. ບໍ່ເຄີຍ. ບໍ່ເຄີຍເລີຍພີ່ນ້ອງ ຕາຍຕົນ. ກິນເຂົ້າຮ້ອນຢູ່ພີ່ນ້ອງ ຈັບບໍ່ໄດ້. ນ້ອງກິນໄດ້ເນາະ. ເຄີຍສົງສານແບບວ່າພໍ່ແມ່ນີ້ ແບບພາພໍ່ແມ່ກິນແບບນີ້ນະ ອີ່ຕົນບໍ່ພໍ່ແມ່? ອີ່ຕົນ. ເຄີຍແບບວ່າກິນເຂົ້າກັບນ້ຳຕາ ເຄີຍບໍ່? ເຄີຍ. ແບບກິນແລ້ວກໍໄຫ້ເລີຍ ກິນແລ້ວກໍໄຫ້ເລີຍແບບນີ້ ເພາະວ່າແບບຄຽດໃຫ້ຕົວເອງແບບນີ້ແບບນັ້ນນະ ແບບວ່າເຮົາ ເຂົາວ່າເປັນຈັ່ງຊີ້ ຄອບຄົວອື່ນກໍວ່າໄດ້ດີ ຄອບຄົວຕົວເອງກໍວ່າເປັນແບບນີ້ ເຄີຍບໍ່? ເຄີຍ. ຕອນ ກິນ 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 ຄອບຄົວເປັນແບບນີ້ ເວົ້າແລ້ວກໍຊຶ້ງນຳ. ກິນເຂົ້າທັງນ້ຳຕາ. ນ້ອງກິນໄດ້ຢູ່ ແຕ່ ວ່າພໍ່ແມ່ທີ່ກິນແບບນີ້ຕະຫຼອດ ເອື້ອຍກໍເປັນແບບນັ້ນ. ກິນ ກິນ ກິນ. ຄືກິນເທື່ອລະໜ້ອຍແທ້ເນາະ. ມັນຮ້ອນ. ກິນ. ກິນເຂົ້າກັບໝາກເຜັດພີ່ນ້ອງເນາະ. ເຈັບຫົວນຳພີ່ນ້ອງ. ບໍ່ຈັກຊິເວົ້າຊິວ່າແຫຼະ ເກີນຄຳບັນຍາຍພີ່ນ້ອງເນາະ. ກິນ ກິນ ກິນ. ໂອເຄ ເອົາແລ້ວ. ໂອເຄ ກິນ ກິນ. ນ້ອງທຸກນີ້ ທຸກແບບວ່າທຸກໃຈທີ່ສຸດນີ້ຕອນໃດ ເວລາໃດ? ເວລານອນ. ກ່ອນຊິນອນຫັ້ນມັກຄິດເລື່ອງຄອບຄົວ ເລື່ອງວຽກງານນີ້ແຫຼະ ແລ້ວກໍໄຫ້. ໄຫ້ຄົນດຽວເນາະ. ພໍ່ແມ່ຮູ້ບໍ່ຕອນນ້ອງ? ບໍ່ ຮູ້ນະ. ທຸກປານນັ້ນພີ່ນ້ອງເອີຍ. ກິນ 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 ບໍ່ໄຫ້ດອກ ກິນ ໄຫ້ໄປບໍ່ໄດ້ອີ່ຫຍັງດອກພີ່ນ້ອງນະ. ກິນ ກິນ ເຂັ້ມແຂງໄວ້ ຫຍັງກໍໄວ້ທີ່ໃຈ. ຊິວ່າຄັນຢາກໄຫ້ ໄຫ້ໄດ້ ປົກກະຕິເຮົາຕ້ອງເສຍໃຈ ຕ້ອງມີນ້ຳຕາ ນ້ຳຕາໄຫຼພີ່ນ້ອງ. ອໍ ເປັນຫຍັງຄືໄຫ້ ໄຫ້ນຳ ເປັນຫຍັງ? ຮູ້ສຶກເສຍໃຈ. ເສຍໃຈ ເສຍໃຈແນວໃດ? ກິນບໍ່ແຊບ ນອນບໍ່ຫຼັບ ແມ່ນບໍ່? ເຮັດວຽກໜັກເນາະ. ແມ່ນ. ໜັກກວ່າໝູ່. ບໍ່ຈັກຊິວ່າແລ້ວພີ່ນ້ອງນະ. ກິນ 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 ກິນເຂົ້າ. ບໍ່ເປັນຫຍັງ ບໍ່ເປັນຫຍັງ ສູ້ໆ. ຄິດຫຍັງຕອນນີ້ ຕອນນ້ຳຕາໄຫຼ ນ້ອງຄິດຫຍັງ? ຄິດອີ່ຕົນພໍ່ແມ່ນະ. ຕົນ ຕົນພໍ່ແມ່ ແລ້ວກໍເອື້ອຍ. ຢາກປົວ ແຕ່ວ່າບໍ່ມີເງິນ. ເຮັດວຽກນີ້ໄດ້ຢູ່ ເຮັດວຽກ ນ້ອງເພິ່ນເຮັດວຽກຄົນດຽວກໍໄດ້ເນາະ ສູ້ໄດ້. ບໍ່ຢາກໃຫ້ພໍ່ແມ່ເພິ່ນເຮັດວຽກນະ ແຕ່ວ່າພໍ່ແມ່ເພິ່ນກໍໄປ ແຕ່ວ່າເຮັດວຽກໜັກບໍ່ໄດ້ພີ່ນ້ອງເນາະ. ຕ້ອງເອົາກິນ ກິນນະ ກິນເຂົ້າກັບນ້ຳຕາເລີຍພີ່ນ້ອງນະ. ກິນ ນ້ຳຕາໄຫຼພີ່ນ້ອງ. ກິນແຈ່ວ. ຄັນແບບວ່ານ້ອງມີຄວາມຝັນນີ້ນະ ຕົວຢ່າງວ່າມີເງິນກ້ອນໜຶ່ງນີ້ ນ້ອງຢາກເຮັດຫຍັງສິ່ງແລກ? ຢາກໄດ້ຫຍັງໃຫ້ພໍ່ແມ່? ຢາກໄດ້ເຮືອນ. ຢາກໄດ້ເຮືອນ. ສິ່ງທີສອງເດ້? ຢາກຊື້ຂອງກິນແຊບໆໃຫ້ພໍ່ໃຫ້ແມ່. ຢາກຊື້ ຊື້ມາກິນ. ຕອນນີ້ນີ້ນ້ອງຕ້ອງການຫຍັງຫຼາຍທີ່ສຸດ ຄິດວ່າຈຳເປັນທີ່ສຸດໃນຊີວິດນ້ອງນະ? ເຂົ້າກິນ. ເຂົ້າກິນ ບໍ່ຕິພີ່ນ້ອງ ລາວບໍ່ມີນະ ເຂົ້າກິນສຳຄັນທີ່ສຸດເນາະ ບໍ່ມີເຂົ້າກໍຢູ່ບໍ່ໄດ້ພີ່ນ້ອງ. ເອົາ ບໍ່ໄຫ້ ບໍ່ໄຫ້ ເຊັດນ້ຳຕາຊະ. ສູ້ໆ ສູ້ໆ ເປັນກຳລັງໃຈໃຫ້ນະ. ໂດຍ. ບໍ່ຕູນ ອັນນີ້ນີ້ມີແຕ່ນອນຕ່າງບໍ່? ນ້ອງນອນກັບໃຜ? ນອນກັບແມ່. ນອນກັບແມ່. ບັດເອື້ອຍເດ? ເອື້ອຍນອນຜູ້ດຽວ. ເປັນຫຍັງຄືບໍ່ນອນກັບເອື້ອຍ? ຍ້ອນເອື້ອຍເຈັບຫັ້ນແຫຼະ. ເອື້ອຍເຈັບ. ບັດພໍ່ເດ ນອນໃສ? ນອນຕ່າງ. ນອນຕ່າງອີກ. ໂອເຄ ນ້ອງເພິ່ນຕ້ອງການເຂົ້າສານພີ່ນ້ອງນະ. ຕອນນີ້ນີ້ຍັງເຫຼືອຈັກໂລ ຄິດວ່າມີບໍ່? ບໍ່ມີເລີຍ. ຊິຖ່າຍທາງໃດກໍບໍ່ເຫັນຫຍັງເລີຍນະ. ນີ້ ມີອັນນີ້ແຫຼະ ສາວສົມບັດກໍໄດ້. ອັນນັ້ນມັນເຂົ້າຊອຍ. ເຂົ້າຊອຍບໍ່? ແມ່ນ. ອໍ ເຂົ້າຊອຍຄົນທຸກຍາກ. ນີ້ບໍ່? ແມ່ນ. ອໍ ພີ່ນ້ອງນະ ຊອຍ. ອັນນີ້ກໍເຂົ້າຊອຍຄືກັນ. ແມ່ນ ອັນນີ້ແມ່ນໆ ນຳເບົາເຈັບກໍມີ ຄອບຄົວເບົາເຈັບກໍມີ ເຂົາຊິຊອຍເບິດ ທາງນີ້ນີ້ເຂົາຊອຍເບິດທຸກຄອບຄົວເລີຍພີ່ນ້ອງ. ບໍ່ເຫັນຫຍັງເລີຍພີ່ນ້ອງນະ ສາວສົມບັດຫຍັງບໍ່ເຫັນ. ລອງຊິຖ່າຍທາງນີ້ເດີພີ່ນ້ອງນະ ຂໍອະນຸຍາດເດີ. ນີ້ ບ່າວຕູນ ເຊົາເລີຍ ບ່າວຕູນກໍໄດ້. ເຮືອນນ້ອຍໆ ນີ້ ນີ້ ບ່ອນນອນນີ້ ບ່ອນນອນເອື້ອຍ ນອນນ້ອງບອງກັບແມ່ ນີ້ບ່ອນນອນພໍ່ ນ້ອຍໆ ພີ່ນ້ອງ ເບິ່ງເອົາ. ຊີວິດຈິງພີ່ນ້ອງເອີຍ ກໍຍັງດີມີໄມ້ ສ້າງມາຈັກປີ ລືມລະ. 5 ປີ. 5 ປີແລ້ວພີ່ນ້ອງ. ອັນນີ້ດິນທີ່ນ້ອງຢູ່ນີ້ດິນໃຜ? ດິນໃຜທີ່ນ້ອງຢູ່ນີ້? ດິນພວກລຸງ. ດິນພວກລຸງ. ບັດດິນນອກມີບໍ່? ບໍ່ມີ. ບໍ່ມີເລີຍເນາະ ມີແຕ່ອາໄສທຳງານໄປຫາເງິນ ແຖວອື່ນກໍບໍ່ມີເນາະ ທຳງານແລ້ວກໍຫາເງິນ. ບໍ່ມີດິນດອນຕອນຫຍ້າ ຫາເຊົ້າກິນຄ່ຳວ່າຊັ້ນຊະ ຫາຕອນເຊົ້າ ແລ້ວຕອນແລງມາກໍຊື້ເຂົ້າໂລມາກິນ ຕາມທີ່ນ້ອງເພິ່ນເລົ່າໄວ້ນັ້ນນະ. ຕົວຢ່າງວ່າ ບໍ່ຢ້ານແບບວ່າເຂົາ ຕອນນີ້ນີ້ລຸງນີ້ໃຈດີ ແມ່ນວ່າບັດມື້ໃດຖືກຜິດກັນນີ້ນັ້ນ ເຂົາຊິໄລ່ໜີມື້ໃດນີ້ຮູ້ບໍ່? ບໍ່ ຍັງບໍ່ຮູ້. ບາງທີຖືກໄປຜິດກັນນະ ຕອນນີ້ນີ້ເວົ້າເຜື່ອພີ່ນ້ອງ ບາງທີກໍລຸງເພິ່ນກໍໃຈດີນະ ແຕ່ວ່າກໍອະນາຄົດຕໍ່ໜ້າເຮົາບໍ່ຮູ້ນະ ແບບວ່າຜິດກັນບໍ່ ເປັນສາເຫດນີ້ເຫດນັ້ນ ກໍໄລ່ໜີນີ້ ນ້ອງໄປຢູ່ໃສບັດ? ບໍ່ຈັກ. ບໍ່ຈັກເລີຍ. ໂອເຄ ມີແຕ່ວ່າອ້າຍກໍບໍ່ມີຫຍັງຫຼາຍມື້ນີ້ນະ ກໍມີຢູ່ມາມ່າ ແລ້ວກໍນົມໜ້ອຍໜຶ່ງ ແລ້ວກໍເຄື່ອງມືສອງ ທີ່ເບົາເຈັບຊື້ໃຫ້ ຂອງແມ່ພິມເພິ່ນນະ ແລ້ວກໍເບົາເຈັບຊິໄປເອົາ ແລ້ວກໍແບ່ງກັນຫັ້ນແຫຼະ ແບ່ງກັນ ແມ່ເພິ່ນມາກໍແບ່ງກັນ ໃຫ້ຄົນທຸກຄົນຍາກ ເທື່ອໜ້ອຍສອງສາມຫໍ່ກໍວ່າກັນໄປ ປະມານນີ້. ອ້າຍຊິໄປເອົາກ່ອນເດີ. ໂດຍ. ລໍຖ້າຢູ່ນີ້ເດີ ໄປ. ໄປພີ່ນ້ອງເນາະ ແບ່ງໆ ນຳເບົາເຈັບມີຖົງຢູ່ ບໍ່ຮູ້ວ່າຊິໃຫ້. ຖົງບໍ່ຕຸ ເຄື່ອງກໍເທົ່າໃດທີ່ນ້ອງໃຊ້ໄດ້ກໍໃຊ້. ໃຊ້ໄດ້ຢູ່ອັນນີ້ເນາະ. ແມ່ນ ແບ່ງກັນ ແບ່ງກັນ. ເອົາ ໂອເຄ ກະເປົາ. ນະ ຫ້ພໍ່ເພິ່ນໃສ່ກໍໄດ້. ໂອເຄ ຊົງນີ້ໃສ່ໄດ້ຢູ່ ຄິດວ່າ ແຕ່ນ້ອງເພິ່ນໃຫຍ່ໜ້ອຍໜຶ່ງໄດ໋. ສິ້ນ ອໍ ກະເປົາ ເອົາໃຫ້ເລີຍ. ມີແລ້ວ ກະເປົາມີແລ້ວ. ມີບໍ່? ເສື້ອ ໂອເຄ ໄປ ດຽວແກະ ແກະບໍ່? ເອົາຈັ່ງຊີ້ເລີຍ. ເອົາໃຫ້ເລີຍ ຕົວນີ້ ແກະຕົວນີ້ກ່ອນ. ນົມ ເອົາຈັກສອງ ເອົາແບ່ງກັນ. ແກະ ເອົາ 10 ຫໍ່ ແບ່ງ. ໂອ້ ໄປ. ໄປ ໄປເນາະ. ໂອເຄ ໄປ. ໂອເຄ ຂອບໃຈເດີ. ໄດ້ ໄດ້ ມີແຕ່ວ່າໃຫ້ນ້ອງເບິ່ງວ່າມີຫຍັງແດ່ ແລ້ວກະອັນນີ້ນີ້ມີ ແລ້ວກະມີນົມ ແລ້ວກະເຄື່ອງມືສອງແດ່ ອັນນີ້ປະມານນີ້ ພໍໄດ້ຕົ້ມໃຫ້ພໍ່ແມ່ກິນແລງເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ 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 ອັນນີ້ກະເຄື່ອງມືສອງ ແບບວ່າຄັນໃຊ້ໄດ້ກໍໃຊ້ ຄັນໃຊ້ບໍ່ໄດ້ກໍໃຫ້ພໍ່ແມ່ ຫຼືວ່າເອື້ອຍ ຫຼືວ່າໃຫ້ພີ່ນ້ອງອີ່ຫຍັງໃຜກໍໄດ້. ຕົວຢ່າງວ່ານ້ອງໃຊ້ບໍ່ໄດ້ ເປັນເຄື່ອງຂອງຜູ້ໃຫຍ່ທີ່ຝາກໃຫ້ເບົາລີ ເບົາລີໄປແຈກ ແຕ່ວ່າເບົາລີແຈກບໍ່ເບິດ ແລ້ວກໍໃຫ້ເບົາເຈັບໄປແຈກຕໍ່ ພີ່ນ້ອງນະ. ແລະເຄື່ອງອັນນີ້ກໍ ອັນນີ້ນີ້ນົມ ມີ ເປັນຂອງແມ່ພິມ ເພິ່ນຝາກເງິນໃຫ້ເບົາເຈັບໄປຊື້ ແລ້ວກໍໄປແຈກໃຫ້ນັ້ນແຫຼະ ຄົນທຸກຍາກຫັ້ນແຫຼະ. ຄືເວົ້າຫັ້ນແຫຼະ ອັນນີ້ແມ່ນເຄື່ອງຜູ້ໃຫຍ່ໃຈດີ ແລ້ວກະແມ່ພິມ ເພິ່ນຢູ່ປະເທດໄທ ໃຫ້ເບົາເຈັບໄປແຈກ ແລະ ຊ່ວຍເຫຼືອຄົນທີ່ດ້ອຍໂອກາດ ໃຫ້ນ້ອງເບິ່ງກ້ອງ ແລ້ວກະນົບມື ແລ້ວກະຂອບອົກຂອບໃຈແມ່ເພິ່ນ. ໂດຍ ຂອບໃຈຫຼາຍໆເດີແມ່ພິມ ທີ່ເອັນດູເມດຕາສົງສານນ້ອງ. ໂດຍ ຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ຂໍໃຫ້ເຮັດວຽກການງານໃຫ້ຜົນສຳເລັດ. ໂດຍ ຂໍໃຫ້ອາຍຸຍືນຍາວລ່ຳລວຍນະ. ສາທຸ. ໂດຍ ໂອເຄ ປະມານນີ້ພີ່ນ້ອງເນາະ. ຈິງນ້ອງເພິ່ນຕ້ອງການເຂົ້າພີ່ນ້ອງເນາະ, ເບົາເຈັບກະບໍ່ໄດ້ຊື້ມາເນາະ. ໂອເຄ ມີແຕ່ວ່າເບົາເຈັບຊິເອົາເງິນໃຫ້ເດີ. ອັນນີ້ກະເປັນເງິນຂອງເບົາເຈັບເອງຫັ້ນແຫຼະ ໃຫ້ນ້ອງໄປຊື້ເຂົ້າໂລກິນກະໄດ້. ບໍ່ຮູ້ວ່າມັນໄດ້ເທົ່າໃດ ເບົາເຈັບກໍບໍ່ຮູ້, ມີແຕ່ວ່າໃຫ້ນ້ອງໄປຊື້ເດີ. ໂດຍ ໂດຍ ຂອບໃຈເດີ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ບໍ່ເປັນຫຍັງ. ເອົ້າ ມີແຕ່ວ່າອ້າຍກັບກ່ອນເດີ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ ສູ້ໆເດີ. ໂດຍ ຂອບໃຈ. ເບົາເຈັບກໍບໍ່ມີຫຍັງຫຼາຍ ກໍແບ່ງປັນສ່ຳທີ່ມີຫັ້ນແຫຼະ. ຄືພີ່ນ້ອງໄດ້ຮູ້ຫັ້ນແຫຼະ ເບົາເຈັບກໍບໍ່ມີ ລາຍໄດ້ກໍບໍ່ຄ່ອຍມີຫັ້ນແຫຼະ ຄືວ່າ ໂອເຄ ມີແຕ່ວ່າສູ້ໆ ສູ້ໆ ໂດຍ ສູ້ເດີ ຈັ່ງໃດກໍເປັນກຳລັງໃຈໃຫ້ເນາະ. ໄປ ໂດຍ ອ້າຍກັບກ່ອນເດີ. ໂດຍ ຂອບໃຈເດີ. ໂດຍ ໂດຍ ໂອເຄ ໄປ ເອົາຕົວ ພີ່ນ້ອງເນາະ ເຮືອນຊານນ້ອງບອງກໍປະມານນີ້. ນ້ອຍໆ ຫຼັງນ້ອຍໆ ພີ່ນ້ອງເນາະ. ເສົາດິນ ດິນນ້ອຍໆ ພີ່ນ້ອງນີ້ ຕິດນີ້ກໍເປັນຂອງເຂົາເລີຍພີ່ນ້ອງ ດິນນ້ອຍໆ ນີ້ຕ້ອງອຽງ ປະມານນີ້ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເບິ່ງນ້ອງບອງແດ່ເດີເນາະ ເປັນກຳລັງໃຈໃຫ້ນ້ອງບອງແດ່ພີ່ນ້ອງເນາະ. ຮູ້ສຶກວ່າຕົນນ້ອງເພິ່ນແຮງເນາະ ພີ່ນ້ອງເນາະ. ທາງນີ້ກໍເຮືອນຊານ ທາງເຂົ້າກໍໂອເຄຢູ່ພີ່ນ້ອງເນາະ. ໂອເຄເນາະ ຕອນນີ້ກໍບ່າວເຈັບຊິຂໍລາກ່ອນນະພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ແມ່ພິມທີ່ໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຢ່າເຈັບຢ່າຈົນ ແລະ ລ່ຳລວຍຍິ່ງໆຂຶ້ນໄປເດີແມ່ເດີເນາະ ສາທຸ. ເອົາ ຄລິບນີ້ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ບາຍບາຍພີ່ນ້ອງເນາະ.